ປອກທຸລຽນພີ່ນ້ອງ ມາເບິ່ງວ່າເນື້ອມັນຊິເປັນແນວໃດນີ້. ທຸລຽນພວງມະນີ. ມາເບິ່ງການປອກທຸລຽນທີ່ບໍ່ຕ້ອງໃຊ້ມີດ. ບໍ່ຕ້ອງໃຊ້ມີດ ແຕ່ໃຊ້ແຕ່ມືຢ່າງດຽວນີ້. ມາລຸ້ນນຳກັນວ່າເນື້ອຊິດີປານໃດ. ໂອ້ ໂອ້ ດູເນື້ອ. ອັນນີ້ຄືພວງມະນີເດີ ບໍ່ແມ່ນໝອນ. ເນື້ອແບບແຈ່ມ. ບໍ່ຮູ້ວ່າແມງອີ່ຫຍັງ. ໂອ້ຍ ເຫຼືອງອາລາມ.